ໂດຍ ສະບາຍດີ ສະບາຍດີເບິດທຸກຄົນທີມງານເນາະ. ອັນນີ້ເຮົາຈະມາສອນກ່ຽວກັບການສົ່ງລະຫັດຂອງເຮົາໄປໃຫ້ຄົນອື່ນສະໝັກ ຫຼືວ່າສົ່ງ ID ຂອງເຮົາ. ມີຫຼາຍໆຄົນທີ່ວ່າຍັງບໍ່ຮູ້ ຍັງຊິບໍ່ເຂົ້າໃຈວ່າເຮົາມີສະມາຊິກ ເຂົາຊິສະໝັກນຳເຮົາ ແລ້ວເຮົາຊິເຮັດຈັ່ງໃດ. ບັດນີ້ເຮົາຊິມາສອນວິທີການ ເຮົາຈະເຂົ້າມາທີ່ນີ້ເນາະ ເຂົ້າມາທີ່ນີ້ ເຂົ້າໄປທີ່ນີ້ເລີຍ. ບັດເຮົາເຂົ້າໄປ ຖ້າວ່າຜູ້ສະໝັກນັ້ນຢູ່ໃກ້ໆເຮົາ ເຮົາກໍສາມາດທີ່ວ່າໃຫ້ເຂົາເຈົ້າເປີດສະໝັກມາ ແລ້ວກໍຖ່າຍເອົາລະຫັດໂຕນີ້ເລີຍ. ແຕ່ຖ້າເຂົາເຈົ້າຢູ່ໄກ ຫຼືວ່າເຮົາຊິ copy link ຂອງເຮົາສົ່ງໃຫ້ເຂົາເຈົ້າກໍໄດ້ ເຮົາກໍໄປທີ່ copy link. ຫຼັງຈາກທີ່ວ່າເຮົາໄປ copy link ນີ້ແລ້ວ ເຮົາຊິສົ່ງໃນນີ້ເລີຍກໍໄດ້ ແຕ່ວ່າມັນຍາວເກີນໄປ ເພາະສະນັ້ນເຮົາຊິໄປຫຍໍ້ລິງຂອງເຮົາກ່ອນ. ເຮົາເຂົ້າໄປທີ່ Google ເຮົາຈະພິມຄຳວ່າ IS drop IS drop GD ເມື່ອມັນອອກໜ້າຕ່າງມາແບບນີ້ເນາະ ເຮົາກໍມາຄລິກວາງລິງຂອງເຮົາໄວ້ເທິງນີ້ ຕິກໃສ່ໝ່ອງວ່າງນີ້ເນາະ. ກໍວາງລິງຂອງເຮົາໄວ້ນີ້ເລີຍ ແລ້ວມາຕິກໃສ່ນີ້ເລີຍ. ບັດເຮົາຕິກໃສ່ນີ້ແລ້ວ ລິງຂອງເຮົາ ຫຼືວ່າລະຫັດຂອງເຮົາ ມັນຈະຫຍໍ້ມາເປັນຕົວສັ້ນໆ ສີແດງນີ້ເລີຍ ຫຍໍ້ມາເປັນຕົວສັ້ນນີ້ແລ້ວ. ບັດນີ້ເຮົາກໍ copy ຕົວນີ້ໄວ້ເລີຍ ໄປຕິກໃສ່ຕົວນີ້. ມັນຈະອອກມາແບບນີ້ ເຮົາຈະມາທີ່ຄັດລອກທີ່ຢູ່ຂອງລິງ. ເຮົາຊິເຂົ້າໄປເພກໃສ່ບ່ອນໃດບ່ອນໜຶ່ງກໍໄດ້ ເຮົາຊິໄປວາງຢູ່ບ່ອນໃດບ່ອນໜຶ່ງກໍໄດ້. ຕົວຢ່າງວ່າ ເຮົາຊິໄປວາງຢູ່ໃນກຸ່ມຂອງເຮົາເລີຍກໍໄດ້ ແລ້ວແຕ່ ຫຼືວ່າອັນນີ້ຊິໄປວາງໄວ້ທີ່ ວາງຢູ່ໃສກໍແລ້ວແຕ່ທີ່ສະດວກ. ອັນນີ້ຈະໄປວາງ ຕົວຢ່າງວ່າຈະໄປວາງຢູ່ທີ່ Messenger ເນາະ ວາງໄວ້ທີ່ນີ້ກໍໄດ້. ຕົວຢ່າງອັນນີ້ເຮົາກໍວາງໄປແລ້ວສອງໂຕ. ເມື່ອເຮົາວາງໄວ້ນີ້ແລ້ວ ຫຼັງຈາກທີ່ວ່າເຮົາມີຄົນທີ່ວ່າເຂົາເຈົ້າຢາກສະໝັກນຳເຮົາ ເຮົາກໍມາ copy ລິງໂຕນີ້ໄປສົ່ງໃຫ້ເຂົາເຈົ້າເລີຍກໍໄດ້. ອັນນີ້ຈະເປັນວິທີການ copy ລິງຂອງເຮົາສົ່ງໃຫ້ຜູ້ອື່ນສະໝັກນຳເຮົາ. ຖ້າເຮົາບໍ່ເຮັດແນວນີ້ ເຮົາບໍ່ສົ່ງລິງຂອງເຮົາ ສະໝັກແລ້ວຈະບໍ່ແມ່ນສາຍງານຂອງເຮົາເນາະ. ໂອເຄ.